ໄປໜອງບຶກເນາະທຸກຄົນ ເສັ້ນທາງຕັດອອກໄປໜອງບຶກນີ້ ຄືວ່າໂຮງແຮມລົດສາຍເໜືອ ແລ້ວກໍອອກໃສ່ເສັ້ນທາງເລກທີ 13 ເໜືອ ເຮົາຊິໄປຊື່ອອກໄປທາງຊັງຈຽງ. ສະບາຍດີກັນເບິດສູ່ຜູ້ສູ່ຄົນ ຕອນນີ້ເຮົາຢູ່ທີ່ເຂດບ້ານດົງປາແລບ ມື້ນີ້ກໍຊິອອກໄປທາງຊັງຈຽງທຸກຄົນ ມາທາງນີ້ ມາແລ່ນອັນນີ້ເນາະ ແລ່ນວິນ ແລ່ນແທັກຊີ ກໍເລີຍມາທາງນີ້ ກໍຊິຖືໂອກາດຖ່າຍບັນຍາກາດເສັ້ນທາງໃຫ້ທຸກຄົນໄດ້ເບິ່ງເນາະ ຈາກດົງປາແລບໄປແຖວຊັງຈຽງ ຖືວ່າສອງຢ່າງເລີຍເນາະມື້ນີ້ ເອົາລົດຈັກມາແລ່ນ ອັນນີ້ແມັກຊິມ ແລ່ນຮັບຜູ້ໂດຍສານ ພໍໄດ້ເງິນເລັກໆນ້ອຍໆຕື່ມກັນທຸກຄົນ ພໍໄດ້ເປັນລາຍໄດ້ອີກທາງໜຶ່ງ ກໍຖ່າຍຢູທູບໃຫ້ທຸກຄົນເບິ່ງໄປນຳ. ຕົວນີ້ກໍເປັນເຂດບ້ານດົງປາແລບ ຊ້າຍມືເຮົານີ້ກໍເປັນທາງເຂົ້າສູ່ອັນ ພັດຕາຄານເນາະ ພັດຕາຄານໃຫຍ່ທີ່ສຸດໃນລາວ ຄືພັດຕາຄານເຊັນກີລາ ຖືວ່າເປັນພັດຕາຄານຫຼູທີ່ສຸດໃນລາວຕອນນີ້. ດົງປາແລບ ແລ້ວກໍຕໍ່ກັບບ້ານໜອງບົວທອງເນາະທຸກຄົນ ເປັນເຂດບ້ານໜອງບົວທອງ ລຸ່ມໄປໜ້ອຍໜຶ່ງກໍຊິເປັນຕະຫຼາດນ້ອຍ ເຂດໜອງບົວທອງໃຕ້. ດົນໆໄດ້ອອກມາທາງນີ້ເທື່ອໜຶ່ງ ເທື່ອບໍ່ໄດ້ອອກມາທາງນີ້ດົນລະ ນີ້ໄດ້ມາທາງນີ້ກໍຖືໂອກາດຖ່າຍໃຫ້ທຸກຄົນໄດ້ເບິ່ງເລີຍ. ນີ້ກໍເປັນຕະຫຼາດນ້ອຍໜອງບົວທອງ ທາງນີ້ເຂົ້າໄປດົງນາໂຊກນີ້ເນາະ ກໍຊິມີການກໍ່ສ້າງຕຶກໂຮງແຮມຂອງຈີນ ມີຫຼາຍຕຶກທີ່ກຳລັງກໍ່ສ້າງ ພໍດີເລີຍມາທາງນີ້ ພາທຸກຄົນໄດ້ເບິ່ງສະພາບການຂະຫຍາຍຕົວ ຫຼືວ່າການປ່ຽນແປງຂອງນະຄອນຫຼວງວຽງຈັນເນາະ ຕອນນີ້. ບໍ່ໄດ້ອອກມາດົນລະ ໃນເສັ້ນທາງ. ຂວາມືເຮົາກໍມີຕຶກກຳລັງກໍ່ສ້າງເນາະ ສູງປະມານເຈັດຊັ້ນທຸກຄົນ ອາດຈະເປັນຄອນໂດ ອາພາດເມັນ. ວັດຕົ້ນຕະກູນສີຊົມຊື່ນເນາະ ທີ່ເຮົາຜ່ານເມື່ອກີ້. ໜອງປິງ ລ້ຽວຂວາເມື່ອກີ້ເຂົ້າໄປໜອງປິງເນາະທຸກຄົນ. ໂອ້ ທຸກຄົນ ທາງໜ້າເຮົາ ຊ້າຍມືຫັ້ນ ຖືວ່າມີການກໍ່ສ້າງ ໜ້າຈະແມ່ນໂຮງແຮມ ສູງຢູ່ປະມານ 25 ຊັ້ນເນາະ ຖືວ່າເປັນຕຶກສູງອີກບ່ອນໜຶ່ງ ບ່ອນເຂດໜອງບົວທອງ. ທາງໜ້າເຮົາກໍເປັນໄຟແດງ ຕັດ ອອກໄປໜອງບຶກເນາະທຸກຄົນ ເສັ້ນທາງຕັດອອກໄປໜອງບຶກນີ້ ຖືວ່າໂຮງແຮມໃຫຍ່ ໂຮງແຮມຫຼູເລີຍເດ້ ເບິ່ງຈາກການກໍ່ສ້າງ. ກະເທີນໄດ້ອອກມາທາງນີ້ ກະເລີຍລ້ຽວຂວາອອກ ພາທຸກຄົນມາເບິ່ງເສັ້ນທາງຕັດອອກໄປໜອງບຶກໜ້ອຍໜຶ່ງທຸກຄົນ ແລ້ວຈັ່ງຊິຂີ່ກັບໄປດົງນາໂຊກ ອອກໄປທາງຊັງຈຽງເນາະ. ກໍກຳແພງບ່ອນນີ້ເນາະ ຖະໜົນບ່ອນນີ້ຖືວ່າຄົນຈີນມາຕັ້ງຮ້ານຕາມສາຍທາງນີ້ ຖືວ່າເຕັມເລີຍ ທັງສອງຂ້າງທາງ ເປັນທຸລະກິດຂອງຊາວຈີນເລີຍ. ປີກາຍນີ້ດິນແຖວນີ້ຍັງວ່າງໆເນາະ ແຖວນີ້ ມາປີນີ້ເຕັມເລີຍ. ຖືວ່າການຂະຫຍາຍຕົວ ແລ້ວກະລາຄາທີ່ດິນຢູ່ວຽງຈັນນີ້ເລີ່ມຂະຫຍາຍຕົວໄວ. ເພາະວ່າຫຼາຍໆບ່ອນເປັນໂຊນເສດຖະກິດເກີດຂຶ້ນໃໝ່ຫຼາຍ. ນີ້ຂວາມືນີ້ມີແຕ່ຕຶກອາຄານ. ໂອ້ ມີເຮືອນກໍ່ສ້າງໃໝ່ອີກ ເປັນຄືຄະລືຫາດຫຼັງໃຫຍ່ທຸກຄົນ ໃຫຍ່ຂະໜາດທາງຂວາມືເຮົານີ້ ຖ້າເບິ່ງນີ້ເນາະ. ກໍຖືວ່າກຳແພງນີ້ສູງປະມານ 4 ແມັດເລີຍ ເຂົາເຈົ້າເຮັດທາງໃນ. ກໍໃຫຍ່ອີ່ຫຼີ ໃຫຍ່ຂະໜາດ ເກືອບສ່ຳໂຕຢູ່ແຄມຂອງໜ້າສະໜາມບິນນະເນາະ ເກືອບສ່ຳກັນເລີຍ ແຕ່ໂຕນີ້ຊິນ້ອຍກວ່າໜ້ອຍໜຶ່ງ. ທຸກຄົນ ເຮົາກໍຊິມາລ້ຽວຊ້າຍບ່ອນນີ້ເນາະ ຊິກັບໄປດົງນາໂຊກລະ. ໂອ້ ບ່ອນນີ້ກໍກຳລັງປັບໜ້າດິນ ເຂົາເຈົ້າກຳລັງຊິມີການກໍ່ສ້າງອີກເດ້ເນາະ. ສ່ວນຫຼາຍມີແຕ່ຮ້ານໃຫຍ່ໆ ຂາຍກົນຈັກໜັກເລີຍໃນເຂດນີ້ ແລ້ວກະເຄື່ອງເຟີນີເຈີ ກັບເຄື່ອງກົນຈັກໜັກທຸກຄົນ ປະເພດເຄື່ອງມືຊ່າງອຸດສາຫະກຳ. ໃນເຂດນີ້ລົດຈົກ ລົດເຄື່ອງຂຶງແຮ່ ນີ້ທຸກຄົນ ເຮືອນຫຼັງນີ້ ໂອ້ ໃຫຍ່ຂະໜາດ. ຊ້າຍມື ຕໍ່ໄປໂຊນນີ້ກໍຊິເປັນໂຊນສິນຄ້າກົນຈັກໜັກເນາະ ແລ້ວກໍສິນຄ້າແບບອີເລັກໂຕຣນິກ. ມີແຕ່ສ້າງໃຫຍ່ໆເລີຍ ເຂົາເຈົ້ານຳເຂົ້າມາ ເຄື່ອງຈັກກົນ. ແນມທາງຫັ້ນເຮົາກໍຊິເຫັນຕຶກ ໂອ້ ທຸກຄົນ ໂຮງແຮມຫຼັງໃຫຍ່ຂະໜາດ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜ້າຈະບໍ່ຕ່ຳກວ່າ 25 ຫາ 30 ຊັ້ນນີ້ ໂຮງແຮມຕົວນີ້ເນາະ ກໍ່ສ້າງໃໝ່. ດຽວເຮົາຊິລ້ຽວຂວາທຸກຄົນ ອອກໄປດົງນາໂຊກເນາະ. ມີຮ້ານຂາຍລົດອີກບ່ອນ. ຢູ່ນີ້ກໍມີຮ້ານສະໄຕແຄມປິງອີກ ເອັກໄຊ ຄອນເສີດເນາະ ວັນທີ 6 ຄອນເສີດເອັກໄຊ. ນີ້ ທາງໜ້າເຮົາ ຂວາມືນີ້ ມີຄະລືຫາດຫຼັງໃຫຍ່. ເຂດດົງນາໂຊກເນາະທຸກຄົນ ບ່ອນເຮືອນຫຼັງຂວາມືນີ້ໃຫຍ່ໆ ກຳແພງກັບຫຼັງຄາ ໂອ້ ອະລັງການຂະໜາດກຳແພງ. ເຂດດົງນາໂຊກທຸກຄົນ ບ່ອນນີ້ ໄປອີກໜ້ອຍໜຶ່ງກໍຊິຮອດໄຟແດງດົງນາໂຊກ. ຢູ່ໂຊນນີ້ກໍມີການກໍ່ສ້າງໂຮງແຮມເກີດຂຶ້ນໃໝ່ຫຼາຍນີ້ ທາງໜ້າເຮົາກໍຊິເຫັນອີກຕຶກໜຶ່ງ ເປັນໂຮງແຮມ ແລ້ວກໍທັງອາພາດເມັນ. ຄັນລ້ຽວຂວາກໍຊິລົງໄປທາງພຸ້ນເນາະ ທາງສະຖານີຂົນສົ່ງສາຍເໜືອ ຫຼືວ່າຄິວລົດສາຍເໜືອ ແລ້ວກໍອອກໃສ່ເສັ້ນທາງເລກທີ 13 ເໜືອ. ເຮົາຊິໄປຊື່ອອກໄປທາງຊັງຈຽງ. ກໍຊິມີຢູ່ປະມານນີ້ທຸກຄົນ ສຳລັບໃນຄລິບນີ້ເນາະ. ຕອນນີ້ເຮົາກໍຊິເຂົ້າໄປວຽກເຮົາຢູ່ທາງແຖວເຂດຊັງຈຽງ ກໍໄປຫາຮັບຜູ້ໂດຍສານເນາະ. ຕອນນີ້ຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີ.